ອາຍະ ປະຕະເລີຍນະ ອຸ້ມສະລໍກະ. ໂອ້ ປະຊອດສະລໍ. ນີ້ສາມສາວມີແຕ່ທໍ່ແປັບນ້ຳມັນ. ຂໍ້ດີກໍຄືມີເຮືອໂປະ ໂປະກິນບໍ່ໄດ້ນີ້. ຂໍ້ເສຍຄືເວລາມັນຖືກນ້ຳເກືອນ້ຳແຈ່ວ ເຮົາແຕ່ງຢູ່ຄົວກິນ ຂີ້ສະໜິມຈະກິນນະ. ຕຳເຂົ້າຄືພໍ ແມ່ນີ້ໄປຮູດເຂົ້າໃຫ້. ເອົາ ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບ ບ່າວສີຫອມ Adventure in Laos ນະຄັບ. ແປຄວາມເຮົາຄືປະຈົນໄພໃນປະເທດລາວ. ຫອມດຳເນີນລາຍການຢູ່ໃນຊ່ອງນີ້ ແລະ ກໍບ່າວສີຫອມມີຊ່ອງຫຼັກອີກຊ່ອງໜຶ່ງເດີທຸກຄົນເດີ ກໍຊື່ວ່າ ຜອ ສີຫອມ Lao Countryside ນະ. ແປຄວາມລາວກໍຄື ສີຫອມຊົນນະບົດລາວນັ້ນເອງນະ. ມັກຊ່ອງເລີ ເຮົາໄປເລີຕິດຕາມເບິ່ງເລີຍທຸກຄົນ ເພາະວ່າການນຳສະເໜີນີ້ຈະແຕກຕ່າງກັນ ແລະກະຄືຄ້າຍໆຄືກັນ ໂດຍສະເພາະຄືການນຳທ່ຽວຊົມວິຖີຊີວິດນີ້ຄ້າຍຄືກັນນະ. ບາງເທື່ອຊ່ອງນີ້ຈະໄດ້ເຮົາປ່າເດ້ ຊອກຢູ່ຫາກິນ ທ່ອງທ່ຽວຕາມທຳມະຊາດ ນ້ຳຕົກຕ່າງໆນະ ການເອົາຊີວິດ. ແຕ່ວ່າຊ່ວງນີ້ຍັງບໍ່ທັນມີເວລາ ຍັງບໍ່ທັນພ້ອມນະ ກໍເລີຍພາທຸກຄົນທ່ຽວຊົມວິຖີຊີວິດກ່ອນ. ມື້ນີ້ຂ້ອຍມາທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເດີ. ຫ່າງຈາກວິດີໂອກ່ອນກໍປະມານ 2 ກິໂລແມັດເທົ່ານັ້ນ. ບ້ານນີ້ມີໄຟຟ້າໃຊ້ ແລ້ວກໍມີສັນຍານອິນເຕີເນັດນະ. ບ້ານນີ້ເປັນບ້ານທີ່ວ່າກວ້າງໃຫຍ່ຫຼາຍເຕີບນະ ປະມານ 70 ປາຍຫຼັງຄາເຮືອນນະ. ຢູ່ໃນເຂດຈຸດສຸມເຈງຕູບນີ້ ບ້ານນີ້ເປັນບ້ານເຍີກວ່າໝູ່ນະ ເຂົາເອີ້ນວ່າບ້ານນາ ທຸກຄົນເອີຍ. ບ້ານນາມີຫຼາຍບ້ານນາເດ້ ເມືອງເຊໂປນເຮົານີ້. ອັນນີ້ຄືເຂົາເອີ້ນ ໃນເມື່ອກ່ອນເຂົາເອີ້ນວ່າບ້ານນາຜາບັງ ຈະຢູ່ນີ້. ແຕ່ວ່າຕົກມາໄລຍະໜຶ່ງ ເຂົາເຈົ້າແຍກເຂດຄຸ້ມຄອງ ຈຸດສຸມຜາບັງຕ່າງຫາກ ແລ້ວກະຈຸດສຸມເຈງຕູບຕ່າງຫາກ. ຕອນນີ້ ອັນນີ້ເປັນເຂດຈຸດສຸມເຈງຕູບແລ້ວນະ ກະເປັນບ້ານຂອງຊົນເຜົ່າຕຣີເດີທຸກຄົນເດີ. ມີ 70 ຫຼັງຄານະ ມີໄຟຟ້າ ມີສັນຍານໂທລະສັບ ແຕ່ວ່າຫຼາຍຫຼັງຄາເຮືອນກະຍັງບໍ່ໄດ້ເອົາໄຟເຮົາ ເນື່ອງຈາກວ່າອີງຕາມກຳລັງຊັບຂອງແຕ່ລະຄົນມັນບໍ່ຄືກັນ. ຜູ້ໃດມີກຳລັງຊັບຫຼາຍກໍໄດ້ເອົາໄຟຟ້າເຮົາທຸກຄົນນະ. ເຮົາມາເຂດຊົນນະບົດນີ້ ເຮົາສັງເກດເຫັນຂຸມໂບມນີ້ຫຼາຍໆນີ້. ອັນນີ້ຄືຮ່ອງຮອຍໃນຍຸກສົງຄາມແຫຼະນະ ຍັງປະ ຍັງເຮັດໃຫ້ພໍ່ແມ່ພີ່ນ້ອງເຮົານີ້ ລູກໆຫຼານເຮົາໄດ້ເຫັນຢູ່. ອັນນີ້ຄືຮ່ອງຮອຍປະຫວັດສາດນະ. ທາງນີ້ຈະເປັນທິດໃຕ້ທຸກຄົນ ຈະຕິດກັບລຳແມ່ນ້ຳເຊບັງເຮງພຸ້ນແຫຼະ ບ່ອນພູຂຽວໆພຸ້ນ ເປັນເຊບັງເຮງ ແລ້ວກໍມີທົ່ງນາ. ບ້ານນີ້ມີນາເດີ ບ້ານນີ້ນະ. ພື້ນຖານການດຳລົງຊີວິດແຖວນີ້ເຮັດໄຮ່ເຮັດນາ ແລ້ວກໍປູກມັນຕົ້ນໄປນຳ ແລ້ວກໍມີເຮືອນບູຮານຫຼາຍຫຼັງຂອງພີ່ນ້ອງເຜົ່າຕຣີເຮົາ. ສ່ວນຫຼາຍກໍເປັນເຮືອນແປ້ນແຫຼະແຖວນີ້ ມີສວນກ້ວຍສວນອ້ອຍເຕັມຢູ່ແຖວນີ້ ດຸໝັ່ນນະ ພີ່ນ້ອງບ້ານນານີ້. ອັນນີ້ຄືເຮືອນຫຼັງນີ້ກໍເປັນເຮືອນບູຮານອີກຫຼັງໜຶ່ງ ທີ່ນຳໃຊ້ວັດຖຸຈາກສົງຄາມມາປະຍຸກໃຊ້ເປັນເສົາເຮືອນນີ້. ອັນນີ້ຈະເປັນທໍ່ແປັບນ້ຳມັນໄດ໋. ໃນເມື່ອກ່ອນນີ້ ຂົນສົ່ງນ້ຳມັນດ້ວຍທໍ່ເຫຼັກອັນນີ້ແຫຼະ ຕະກີ້ນະ. ຖ້າວ່າເຮົາເອົາລົດຂົນສົ່ງໄປກໍຈະຖືກສັດຕູໂຈມຕີ. ສະນັ້ນຝັງດິນໄປເລີຍນີ້ ປ່ອຍນ້ຳມັນໄປຕາມທໍ່ແຫຼະ. ສິ້ນສຸດສົງຄາມແລ້ວ ຊາວບ້ານກໍເລີຍເອົາມາປະກອບອຸປະກອນຕ່າງໆ ໃນການເຮັດເຮືອນນີ້ແຫຼະ. ນີ້ເດ້ ນະ ນີ້ຄືເຮືອນບູຮານຂອງພີ່ນ້ອງເຜົ່າຕຣີເຮົາ ຢູ່ທີ່ເຂດຂອບລ້ອມຊາຍແດນຫວຽດນາມທຸກຄົນ. ນີ້ ໝົດສົງຄາມແລ້ວກໍມາໃຊ້ເປັນຮອບທອດເຮືອນນີ້. ນີ້ ແໜ້ນໜາຖາວອນດີໄດ໋. ເດ້ ນີ້ ເສົານີ້ກໍເປັນເສົາໄມ້ແກ່ນນີ້ ເຂົາເອົາຂວານທະເອົາເດ້ນີ້ ຮອຍຂວານທະຍັງມີຢູ່. ເອີ ຕົວນີ້ກໍຈະເປັນໄມ້ເຮ້ ໄມ້ພຸງໄມ້ພາງຈາກປ່າຈາກດົງມາປະກອບເຮົາຍາມເຊົ້າ. ເຫັນບໍ່ ໄອເດຍ ອັນນີ້ຄືຄົກຕຳເຂົ້າເຂົາເຈົ້າ ເຂົາເຮັດເປັນລີງເປັນລາຍ ລວດລາຍຄັກເດ້. ພູມປັນຍາຊາວບ້ານ ຍາມເຊົ້າມາເຮົາຈະໄດ້ເຫັນເຂົາເຈົ້າຕຳຢູ່ນີ້ແຫຼະ ຕຳເຂົ້າຢູ່ໄດ໋ແຖວນີ້. ມີລົດໄຖແຖວ ເລີ່ມເຂົ້າສູ່ລະດູຝົນ ປາຍຝົນຕົ້ນໜາວ. ບັນຍາກາດແຖວນີ້ເຢືອກເຢັນ ເຢືອກເຢັນ. ແຖວນີ້ເຂົາເອີ້ນວ່າສະແງບ ນັ້ນ ສະແງບບໍ່? ຮະ ໂອ້ຍ ໂອ້ ອຸ້ມສະລໍແລ້ວນະນີ້. ກວາດເຂົ້າໄຮ່ໄດ້ນີ້ເນາະ. ເຂົ້ານາ. ເຂົ້ານາບໍ່? ໂອ້ ບຸນຈອງ. ໂອ້ ສະເອີຍຫວດເນາະ ສ່ວນຫຼາຍເປັນເຂົ້າລີບ. ອາຍະ ປະຕະເລີຍນະ ອຸ້ມສະລໍກະ. ໂອ້ ປະຊອດສະລໍ. ນີ້ເປັນຜູ້ຊາຍຜູ້ໜຶ່ງທີ່ດຸໝັ່ນ ເຮັດວຽກຊ່ອຍເມ. ຫາເບິ່ງໄດ້ຍາກເດ້ ຜູ້ຊາຍທີ່ຕຳເຂົ້າ ຜູ້ຊາຍທີ່ຟັດເຂົ້ານີ້. ໂອ້ ນີ້ຢູ່ເຮືອນ ເອົາລູກພ້ອມ ຟັດເຂົ້າພ້ອມ. ອັນນີ້ຈະເປັນຄອກແບ້ນີ້ເນາະ. ເດ ມື້ນີ້ມັນແດດ ເຂົາເຈົ້າກໍຕາກເຂົ້າໄວ້ຢູ່ພີ້ດະ ຕາກໄວ້ຢູ່ເທິງນີ້ ຫຼັງຄານີ້ ແດດ ມື້ເລີ່ມມີແດດກໍຕ້ອງໄດ້ຍ່າງໄຟ. ເຂົ້າລີບຫຼາຍ. ມັນອົດໃຫ້ກ່ອຍອັນເຕ. ໂອ້ ເປັນຊ່ຳຜູ້ຍິງເລີຍເນາະ ຊ່ຳມາແຊມເລີຍໄດ໋. ນີ້ ຂອງແທ້ເລີຍນີ້. ບັງແລ້ວເມຍໄປ. ເອີ ເມຍໄປເຮັດວຽກຊ່ອຍກັນຈັ່ງຊີ້ລະ ດີ. ອັນນີ້ຈະເປັນເຂົ້ານາ ເຂົ້າໄຮ່ນີ້ມີທັນແລ້ວ. ແຍ່ໜຶ່ມຊອດແກ ແຍ່ໜຶ່ມ. ໂອ້ ແລ້ວໄວເນາະ. ໂອ້ ໝໍນີ້ຫຼໍ່ຂະໜາດເລີຍ ໝໍນີ້ ນີ້ ຮ້ອນ. ອັນນີ້ຂຸມເພິ່ນເລີຍນີ້ ເຮັດຫ້ອງນ້ຳ ຫ້ອງວິດເນາະ. ແລ້ວຊາດບໍ່ໄດ້ເຮັດເລີຍ ຂຸດປະໄວ້ ບໍ່ທັນໄດ້ເຮັດ. ແຜນການເພິ່ນກໍຊິເຮັດຫ້ອງນ້ຳ. ອັນນີ້ກໍຂຸມໂບມເລີຍນີ້ ນ້ຳແຫ້ງແລ້ວຕົວນີ້. ບາງຄົນກໍເອົາທໍ່ແປັບມາເຮັດເສົາຊານ ເຮັດຂາງຊານ ທໍ່ແປັບ ທໍ່ສົ່ງນ້ຳມັນໃນຍຸກແຕ່ກີ້. ບ້ານສວນ ແລ້ວລະ ຮູດເຂົ້າໄຮ່ບໍ່? ເອີ ເຮົາຂຶ້ນເບິ່ງແດ່ເດີ. ໂອ້ໂຫ ເສົາເຮືອນນີ້ສາມເສົາເລີຍນີ້ ນີ້ສາມເສົາ ມີແຕ່ທໍ່ແປັບນ້ຳມັນ. ຂໍ້ດີກໍຄືມີເຮືອໂປະ ໂປະກິນບໍ່ໄດ້ນີ້. ຂໍ້ເສຍຄືເວລາມັນຖືກນ້ຳເກືອນ້ຳແຈ່ວ ເຮົາແຕ່ງຢູ່ຄົວກິນ ຂີ້ສະໜິມຈະກິນນະ. ນີ້ ອັນນີ້ກໍແມ່ນເລີຍນີ້ ທໍ່ນ້ຳມັນທັງໝົດເລີຍນີ້ ຂ້າງເຮືອນນີ້ ຂ້າງແຕ່ລະຂ້າງນີ້ພຸ້ນ ແໜ້ນໜາຖາວອນຂະໜາດເລີຍ. ເພິ່ນເຮັດເຮືອນນີ້ ປະມານຫຼາຍຟ້າຫຼາຍປີເດ້ນີ້ 7 ປີ 8 ປີ ຫຼື 90 ປີ 9 ປີ 10 ປີແລ້ວບໍ່ຈັກນີ້. ໄຫນ ເອົາ ຣີວິວເຮືອນໃນຍຸກສົງຄາມ ເອົາອຸປະກອນສົງຄາມມາເຮັດທຸກຄົນ. ທໍ່ແປັບນ້ຳມັນ ທໍ່ສົ່ງນ້ຳມັນໃນຍຸກສົງຄາມ. ອັນນີ້ເຮືອນເພິ່ນ ເຂົາເຈົ້າຈະກິນເຂົ້າຈະແລະ ເຂົາເຈົ້າຈະແປງຊານນີ້ເທື່ອໜຶ່ງ ປີລະເທື່ອເດ້. ຖ້າວ່າເຮົາ ມັນເປ່ເພ ມັນເພແລ້ວ ເຮົາຊິແປງຍາມໃດກໍໄດ້ ຕ້ອງໄດ້ຈ້ຳ ເອົາໄກ່ມາຈ້ຳ ຈະໄດ້ແປງໄດ້. ພີ້ ໂອ້ ເຂົ້າໄຮ່ໂດຍສະໄລ ນີ້ ຫຼັງຈາກຮູດມາແລ້ວກະໄດ້ເຄິ່ງໄດ້ຕາກແບບນີ້. ໂອ້ ແຍະແລ້ວ ແຍະແລ້ວຮູດເນາະ. ເພິ່ນຮູດແລ້ວແລ້ວ ຂັ້ນຕອນຜູ້ຢູ່ເຮືອນນີ້ກໍຕ້ອງ ຂັ້ນຕອນຕໍ່ໄປກໍຕ້ອງໄດ້ຕາກແດດອີກບາດນີ້ ແຕ່ລະມື້ ແຕ່ລະມື້ ໃນມື້ເລີ່ມມັນແດດ ເອົາເຂົ້າລົງໄປຕາກຢູ່ຊານ ຕາກຢູ່ຕະລາງ ມັນແຫ້ງ ມັນຈະໄດ້ນຳໄປສີໄດ້. ມື້ເລີ່ມມັນມີແດດກໍພຸ້ນນະ ເຂົາເຈົ້າຍ່າງເສື້ອຂາພຸ້ນນະ ດັງໄຟຍ່າງເອົາ. ໄດ້ຈັກເປົາປີນີ້? ຮູ້ຈັກເລີຍເນາະ. ເອົາ ນີ້ລະເຂົ້າໄຮ່ ເຂົາເຈົ້າຖື ງາມແທ້ ເຂົ້າໄຮ່ນະ. ເອີ ງາມຢູ່. ໂດຍໂຕນັ້ນ ໂດຍສະແຕງ ໂດຍເຂົ້ານາເດີເອີຍ. ຄືເຂົ້ານາເນາະ. ເຮັດໄຮ່. ເອີ ໄປນຳເສື້ອໄຮ່. ແນວພັນເຂົ້ານາ ໄປນຳເສື້ອໄຮ່ ໄປປຸເສື້ອໄຮ່. ປູກຊາວໄຮ່ຈະໄດ້ຊາວໄຮ່ ປູກນາຈະໄດ້ນາ. ມີນາເນາະ ຜັກທຳມະຊາດແຖວນີ້ ໂອ້ຍ ປູກສວນກ້ວຍເຕັມຢູ່ ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດນະ. ພີ້ ເຮືອນລູກເຮືອນເຕົ້າເພິ່ນກໍຢູ່ພີ້ນີ້ ຫຼັງແປ້ນນີ້. ກວາດເຂົ້າເລີຍ ເອົາໄວ້ຢູ່ຫັ້ນບໍ່ເຂົ້າ? ເອົາມາແລ້ວກວາດກ່ອນເນາະ ເພື່ອຊິນຳໄປສີ. ເອົາ ເດີ່ນສະຖານທີ່ປຸກສ້າງເຂົາເຈົ້ານີ້ກວ້າງຂວາງ ສ່ວນຫຼາຍກໍເປັນເຮືອນແປ້ນຫຼາຍຫຼັງແຫຼະ ບ້ານນານີ້ ເຮືອນທີ່ເປັນແບບບູຮານດັ້ງເດີມກະຍັງເຫຼືອມີຫຼາຍ ແຕ່ວ່າຍັງມີເຮົາເອົາໄຟຟ້າເຮົານີ້ຍັງຫຼາຍຫຼັງຄານະ ສາຍໄຟຟ້າປະມານ 10 ປາຍຫຼັງຄາເຮືອນ ສ່ຳນັ້ນແຫຼະ ເຈີ ເຈີ ຮະ ເຈີ ຈ້າໜຶ່ມ. ຍາມເຊົ້າໆນີ້ ຊາວບ້ານນີ້ນັ່ງອ້ອມຕາໄຟຢູ່ນີ້ນະ ເພາະວ່າມັນໜາວແຫຼະ. ຊີ້ແຫຼະ ເຮືອນນະ ເຮັດເຮືອນນ້ອຍໆ ຕ່ຳໆ ຈັ່ງຊີ້ແຫຼະ ສະບາຍ ຂຶ້ນໆ ລົງໆ ຂອງບັນດາລູກຫຼານ ບັນດາຜູ້ເຖົ້າ. ຫຼານນ້ອຍຍັງຕຳເຂົ້າຢູ່ນີ້ ເລີ່ມເຮັດສວນຜັກສວນໝີ່ໄດ້ ຜູ້ເບິ່ງນັ້ນເຮັດສວນຜັກ ຍົມມອມປືນກະກລອກ ຮະ ຕຳເຂົ້າບໍ່? ຕຳເຂົ້າແລ້ວ ຫຼານນ້ອຍນີ້ ຫ້ານ ຫ້ານ ພ້ອຍໃໝ່ກະກລອກເນາະ. ເມັດເຂົ້າເຂົາເຈົ້ານີ້ກະເມັດໃຫຍ່ໆເດ້ ປຸ້ມໆ ໂດຍໃຊ້ໄດ້ນະ. ອໍ ໄປແລ້ວປີປົວ ປີປົວປໍຊອດ. ອໍ ອໍ ເອົາ ຄົນນ້ອຍໆ ຖືສະໃຫຍ່ ໂອ້ຍ. ຕຶມ ຕຶມ ໂອ້ ໂອ້ ພ້ອຍເມື່ອຍກະກລອກເນາະ. ເອົາ ອັນນີ້ຄືຄວາມສາມາດຂອງເດັກນ້ອຍໃນຊົນນະບົດ. ເບິ່ງກ່ອນ ສະນີ້ໃຫຍ່ກວ່າຄົນນີ້. ພ້ອຍເມື່ອຍຢາກຫ້ຳ ຕຳເຂົ້າຄືພໍ ແມ່ນີ້ໄປຮູດເຂົ້າໃຫ້. ຕິປະຊອດບໍ່? ຫຶ? ອ້າວ ຄອຍຕຳເລະເສີຍໄດ໋ທຸກຄົນນະ. ເອົາ ອັນນີ້ຄືການຮຽນຮູ້ ການຮຽນຮູ້ເດັກນ້ອຍໃນຊົນນະບົດນີ້ ເຂົາເຈົ້າຈະຮຽນແບບຜູ້ໃຫຍ່ ເພາະວ່າ ເຫັນແມ່ເຮັດ ເຫັນເອື້ອຍເຮັດ ກໍເລີຍເຮັດຕຳ. ໃນຂັ້ນຕອນແລກໆ ເຂົາເຈົ້າກໍເອົາໄມ້ນ້ອຍໆ ມາຕຳຂີ້ດິນ ເຮັດຄືຄ້າຍໆ ຄືກັນກັບຕຳເຂົ້າ ຕຳກະໂປະ ຕຳກະປ໋ອງໄປກ່ອນ. ຜ່ານການຮຽນຮູ້ມາຫຼາຍ ແລ້ວກະຫຼັງຈາກນັ້ນເຍີມາພໍໄດ້ຍໍສະໄດ້ ແລ້ວກະຕຳລອງເບິ່ງ. ບາງຄົນກະເຮັດສະນ້ອຍໆ ໃຫ້ລູກຮຽນຕຳກ່ອນ ແລ້ວກະຄ່ອຍຫັດໄປ ສະເຍີສ່ຳນີ້ກະຍັງຍໍໄດ້. ເອົາ ຄວາມສາມາດລ້ວນໆເລີຍ. ເປັນຜູ້ຍິງທີ່ແຂງແຮງແຕ່ນ້ອຍ. ເຍີມື້ນີ້ເຂົາເຈົ້າຊ່ອຍເຫຼືອຕົວເອງໄດ້ ເມືອເຮືອນຜົວ ເພາະວ່າວັດທະນະທຳຂອງພີ່ນ້ອງຊົນເຜົ່າບຣູນີ້ ຜູ້ຍິງທຸກຄົນຕ້ອງໄດ້ເມືອເຮືອນຜົວ. ວັດທະນະທຳຂອງພີ່ນ້ອງເຜົ່າບຣູເຮົານີ້ແປກໝູ່ໄດ໋. ຜູ້ຍິງແຕ່ລະຄົນນີ້ຕ້ອງໄດ້ເມືອເຮືອນຜົວ ເມືອເຮືອນສາມີ ຖືກແຕ່ງເມືອເຮືອນພ້ອມຍ່າງເລີຍໄດ໋. ເພາະສະນັ້ນ ບາງຄອບຄົວກໍພໍ່ກັບແມ່ນີ້ເຖົ້າແກ່ແລ້ວ ກໍຈະໄມ່ມີຜູ້ຢູ່ລ້ຽງກໍມີໄດ໋. ເພາະວ່າລູກສາວເມືອເຮືອນ ຜູ້ເລີໄດ້ ບັດນີ້ກົງກັນຂ້າມກັບຜູ້ເລີໄດ້ລູກຊາຍຫຼາຍຄົນ ກໍຈຳເປັນໄດ້ແຕ່ງມາເຮືອນໝົດລູກເຜີນະ. ຜູ້ບາງຄົນກໍ ບາງຄອບຄົວກໍເນື້ອທີ່ທຳການຜະລິດຄັບແຄບ ກໍເຮັດໃຫ້ທຸກຍາກປະໝອງທຸກຄົນເດ້ນະ ເພາະວ່າລູກໃຜຫຼາຍ ແລ້ວກໍຫຼານເກີດອອກມາ ເກີດອອກມາ. ອັນທີສອງມາກໍການວາງແຜນຄຸມກຳເນີດເຮົາຍັງມີຮັດກຸມ ກໍເລີຍບາງຄົນກໍເກີດປີລະລູກ ປີລູກກໍມີໄດ໋. ໂອ້ ສະນັ້ນເຮັດໃຫ້ຊີວິດການເປັນຢູ່ຂອງແຖວນີ້ຄ່ອນຂ້າງທຸກຍາກລຳບາກຫຼາຍນະ. ເອົາ ແຕ່ເລີກເຂົາເຈົ້າກໍເຄີຍລ້ຽງລູກແບບທຳມະຊາດທຸກຄົນເລີຍ. ໃນເມື່ອກ່ອນຈະເປັນບ່ອນນ້ຳລິນ ນ້ຳລິນເພ ແລ້ວເຂົາເຈົ້າເອົາຜ້າບັດມາປູນີ້ກະ ຜ້າຢາງແຜ່ແຍງມາປູນີ້ ຕາກເຂົ້າບາດ. ເອົາ ມື້ນີ້ກໍມັນມີແດດປະເລີດ ແດດພໍດຳພໍດີ ກໍພໍດີໄດ້ຕາກເຂົ້າຕາກນ້ຳຢູ່. ເຫັນບໍ່ ເຮັດວຽກຊ່ອຍພໍ່ຊ່ອຍແມ່ລະ ຕາກເຂົ້າຊື່ໆລະ ເຂົາຫຼົ່ນໄປ ມີເຮືອເປັດ ມີເຮືອໄກ່ກິນ. ແຕ່ລະເທື່ອນີ້ ທຸກ 1 ຊົ່ວໂມງ ຫຼື 3-4 ນາທີ ເຂົາເຈົ້າຈະມາເຂົາຫຼົ່ນເອົານະ. ນີ້ເລີ່ມເຮັດສວນຜັກ ປູກຜັກລະ. ຄັກ ນ້ຳເຂົາເຈົ້ານີ້ໃຊ້ນ້ຳລິນ. ຢັດເດີບໍ່ກີ້? ຢັດເດີນີ້ຕັກນ້ຳ ອອງຫຼານພ້ອມ. ເຈົ້າບໍ່ ເປຍເຈົ້າ? ເປຍເຈົ້າ. ອໍ ອອງຫຼານພ້ອມ ຕັກນ້ຳເລີຍ. ເອົາ ຜູ້ເອື້ອຍກໍຕຳເຂົ້າ. ເອື້ອຍຕຳເຂົ້າ ເອື້ອຍມັນນະເນາະ. ເອື້ອຍຕຳເຂົ້າ ແລ້ວຕຳເຂົ້າແລ້ວເອົາຫຼານເອົານ້ອງພ້ອມ. ສະເວືອສະລໍ ພາສາບຣູເອີ້ນສະເວືອ. ເອົາ ມາເບິ່ງ ເບິ່ງນີ້ກະເລີ່ມອັນເຮັດສວນຜັກ. ໂອ້ ອັນນີ້ໜ້າຈະເປັນເຄາະແບ້ເພິ່ນ ເພິ່ນເຮັດເຄາະແບ້ບໍ່ນີ້? ເຄາະແບ້ຫຼືເຄາະໄກ່? ໂຄງການແຜນການພັດທະນາຄອບຄົວເພິ່ນ. ຄັກ ເອົາໝູເອົາເປັດເອົາໄກ່ມາລ້ຽງຢູ່ນີ້. ເອົາ ເບິ່ງນີ້ກະສັບຟະ ເຮັດເຮືອນ ນີ້ແຫຼະເຮືອນບູຮານ. ເຮັດເຄາະແບ້ບໍ່? ເຄາະເປັດ ເຄາະເປັດ. ໂອ້ ຄັກເນາະ ຄັກແຫຼະ ລ້ຽງເປັດພ້ອມ. ອັນນີ້ໄດ້ເຮັດຝາເຮືອນ ໄມ້ພຸງໄມ້ພາງເຮົາ ຈາກທຳມະຊາດ. ຫຼັງຈາກສັບແລ້ວຕ້ອງແບໄວ້ນີ້ ປະມານເດືອນໜຶ່ງສອງເດືອນ ເຂົາເຈົ້າຈະເອົາໄປສານ ໃຫ້ມັນແຫ້ງກ່ອນຈັ່ງສານນະ. ນີ້ເສົາເຮືອນນີ້ຄັກເນາະ ໄມ້ກົມບໍ່ຫຼຸດຢູ່ນີ້ ໄມ້ກົມໄມ້.